ຫຸ່ນຍົນ G1 ເປັນຫຸ່ນຍົນທີ່ຜະລິດ ແລະ ພັດທະນາຂຶ້ນຈາກປະເທດຈີນ ທີ່ຄ້າຍມະນຸດ ແລະ ມີຈຸດເດັ່ນຄືຄວາມຄ່ອງຕົວໃນການເຄື່ອນໄຫວໄປມາຄືກັບຄົນທົ່ວໄປຢ່າງຄ່ອງແຄ້ວວ່ອງໄວ ແລະ ຫຸ່ນຍົນໂຕນີ້ຍັງສາມາດພັບເກັບໄດ້ ແລະ ມີນ້ຳໜັກປະມານ 4.7 ກິໂລກຣາມ, ສູງແມັດ 27 ເຊິ່ງເຕ້ຍກວ່າຄົນປົກກະຕິຢູ່. ປະສິດທິພາບໃນການເຮັດວຽກແມ່ນບໍ່ແພ້ຄົນເລີຍທີດຽວ ແລະ ຫຸ່ນຍົນຍັງໃສ່ຂໍ້ຕໍ່ທັງໝົດ 43 ໂຕ ເພື່ອຮອງຮັບການປ່ຽນແປງຮູບຮ່າງຫຼາຍຮູບແບບ, ບໍ່ວ່າຈະເປັນການໝູນໂຕກັບ ຫັນຫຼັງຫັນ ກໍເຮັດໄດ້ຢ່າງຄ່ອງແຄ້ວວ່ອງໄວກັນເລີຍທີດຽວ. ລະບົບການເຮັດວຽກຂອງຫຸ່ນຍົນໂຕນີ້ແມ່ນໃຊ້ພະລັງງານລະບົບໄຟຟ້າຈາກແບັດເຕີຣີຂະໜາດ 9,000 ມິລລີແອມ, ເຊິ່ງສາກໜຶ່ງຄັ້ງສາມາດເຮັດວຽກໄດ້ 1 ຫາ 2 ຊົ່ວໂມງກັນເລີຍທີດຽວ. ຫຸ່ນຍົນໂຕນີ້ຍັງໄດ້ມີການຕິດຕັ້ງປັນຍາປະດິດ ຫຼື ເອີ້ນວ່າ AI ຈຶ່ງສາມາດເຄື່ອນໄຫວດ້ວຍໂຕເອງ, ລວມເຖິງມີຄວາມສາມາດໃນການຊົງໂຕທີ່ດີຢ້ຽມເລີຍທີດຽວ. ຖ້າເບິ່ງຈາກວິດີໂອຈະເຫັນວ່າ ເຖິງແມ່ນຫຸ່ນຍົນຈະຖືກເຕະ, ຖືກຝາຕີນຂອງມະນຸດແຮງຂະໜາດໃດ, ຫຸ່ນຍົນໂຕນີ້ກໍຍັງຊົງໂຕໄດ້ດີ. ວ່າແຕ່ລະວັງ ມັນຈະເອົາຄືນເດີ້. ແລະ ນອກຈາກນີ້ ຫຸ່ນຍົນຍັງສາມາດກວດຈັບສິ່ງຂອງໄດ້ຮອບໂຕ, ມີກ້ອງຮອບຕົວເພື່ອກວດສອບ ແລະ ລະບົບພ້ອມກັບແສງເລເຊີເພື່ອກວດສອບຈັບການເຄື່ອນໄຫວທີ່ແມ່ນຢຳ. ນອກຈາກນີ້ຍັງຕິດຕັ້ງລະບົບຄວາມເຢັນຢູ່ພາຍໃນໂຕຫຸ່ນຍົນ ເພື່ອປ້ອງກັນເຄື່ອງໄຟຟ້າຮ້ອນຈັດອີກດ້ວຍ ແລະ ຄ່າໂຕສຳລັບຫຸ່ນຍົນໂຕນີ້ປະມານ 16,000 ດອນລາສະຫະລັດ ຫຼື ປະມານ 570,000 ບາດ, ເຊິ່ງຊື້ລົດໃຫຍ່ໄດ້ໜຶ່ງຄັນເລີຍທີດຽວ. ນີ້ຄືນະວັດຕະກຳຂອງການຜະລິດຫຸ່ນຍົນຂອງປະເທດຈີນ. ວ່າແຕ່ມັນດຳນາເປັນຢູ່ບໍ່ເນາະ ຫຸ່ນຍົນໂຕນີ້? ຖ້າເປັນຢາກໄດ້ມາດຳຊ່ອຍເດ້ ກໍຊິໄດ້ເອົາໄວ.